ອ້າວ ສະບາຍດີເນາະ, ມື້ນີ້ຂ້ອຍຈະມາສອນກ່ຽວກັບການທີ່ໃສ່ຮູບໃນເວີດເນາະ. ເພາະບາງຄົນອາດຈະຮູ້ແລ້ວ ແລະ ບາງຄົນກໍຍັງຈະບໍ່ຮູ້ເທື່ອເນາະ ການໃສ່ຮູບ. ບາງຄົນອາດຈະຮູ້ໃສ່ ແຕ່ບໍ່ຮູ້ປັບຄ່າຂອງມັນ ກໍຄືເອົາຮູບມາໃສ່ແລ້ວ ບາງທີຮູບມັນຈະແຕກ ຫຼື ຮູບມັນຈະຫຍັບຕົວອັກສອນຫຍັງຫັ້ນນະ. ແລ້ວເຮົາຈະມາໃສ່ຮູບ ແລ້ວກໍຈະມາປັບເພື່ອໃຫ້ຮູບໃຫ້ມັນຢູ່ຕາມຕຳແໜ່ງທີ່ເຮົາຕ້ອງການຢາກໃຫ້ມັນຢູ່ ເພື່ອບໍ່ໃຫ້ມັນໄປແຕກໃສ່ກັບຕົວອັກສອນເນາະ. ມີວິທີແນວໃດ ເຮົາໄປເບິ່ງນຳກັນເລີຍເນາະ. ຕົວນີ້ເປັນເອກະສານຂ້ອຍເນາະ, ແລ້ວຂ້ອຍຊິເອົາຮູບເຂົ້າໄປ ກໍຄືຮູບໂລໂກ້ຂອງສະຖາບັນພັດທະນາສີມືແຮງງານລາວເກົາຫຼີຕົວນີ້ ກັບໂຕຮູບຂອງແອັກເຊັສ 2019 ເນາະ. ຂ້ອຍຈະເອົາເຂົ້າໄປ, ດຽວຈະເປີດເອກະສານໃຫ້ເບິ່ງກ່ອນເນາະ. ຕອນນີ້ຮູບຕົວນີ້ມີແລ້ວ ແຕ່ຂ້ອຍຈະລົບອອກເນາະ, ຂ້ອຍຈະເອົາເຂົ້າໄປໃໝ່, ລົບອອກ. ແລ້ວກັບຮູບຕົວນີ້ເນາະ ແອັກເຊັສ 2013 ນີ້ ຂ້ອຍກໍຈະລົບອອກຢູ່ຊ່ວງຈຸດນີ້, ແລ້ວຂ້ອຍຈະເອົາຮູບໂຕຢູ່ເດັສທັອບເມື່ອກີ້ເນາະ, ຈະເອົາຮູບສອງອັນນີ້ມາໃສ່ ແລ້ວເບິ່ງວ່າວິທີໃສ່ຫັ້ນມັນໃສ່ແບບໃດເນາະ. ກໍລະນີຕອນນີ້ຄືເຮົາພິມເອກະສານໄປລົວໆໆ ບໍ່ມີຮູບເລີຍ, ແຕ່ຕອນນີ້ກໍຄືເຮົາຈະເອົາຮູບມາໃສ່. ຕອນນີ້ຈະເອົາຮູບໂລໂກ້ມາໃສ່ທາງໜ້າຂອງຈຸດນີ້ເນາະ. ເຮົາມາເບິ່ງນຳກັນວ່າຈະໃສ່ແບບໃດ. ມາເຂົ້າໂຕນີ້ເນາະ, ໂຕແທັບໂຕທີສອງ ຄືເມນູໂຕຂອງອິນເສີດນີ້ເນາະ, ແລ້ວກໍມາເລືອກພິກເຈີນີ້ ແລ້ວກໍມາເລືອກຮູບຂອງເຮົາວ່າເຮົາເກັບຮູບໄວ້ໃສ. ເມື່ອກີ້ເຮົາໄດ້ເກັບຮູບໄວ້ຢູ່ເດັສທັອບແມ່ນບໍ່? ເຮົາເຂົ້າໄປເດັສທັອບ. ຖ້າຂອງໃຜເກັບຢູ່ບ່ອນໃດກໍຕ້ອງໄປເລືອກເອົາຢູ່ບ່ອນນັ້ນເດີ, ບໍ່ວ່າຈະເປັນຢູ່ບ່ອນດາວໂຫຼດ ຫຼືວ່າຈະເປັນຢູ່ຊ່ອງ D ຊ່ອງ C ຫຍັງກໍແລ້ວແຕ່, ເຮົາຕ້ອງເຂົ້າໄປເອົາຕາມຮູບພາບທີ່ເຮົາໄດ້ເກັບໄວ້ເນາະ. ເຫັນວ່າມີສອງອັນຕົວນີ້ເນາະ, ສອງອັນຕົວເມື່ອກີ້ກໍຄືສອງອັນຕົວນີ້ເນາະ. ໂອເຄ ບັດນີ້ເຮົາຈະເອົາຄືໂລໂກ້ນີ້ເສີດເຂົ້າໄປ, ເຫັນບໍ່? ສັງເກດວ່າມັນມາຈັ່ງຊີ້ ມັນຈະແຕກ ເຮັດໃຫ້ເອກະສານເຮົາອີ່ຫຍັງແຕກຫັ້ນນະ. ແລ້ວເຮົາຈະແກ້ຈັ່ງໃດໃຫ້ມັນເປັນໂຕນ້ອຍໆ ພໍດີເປະກັບສາມແຖວຂອງໂຕໜັງສືຄືເມື່ອກີ້ຫັ້ນ? ບາງຄົນຄິດວ່າຊິຫຍັບ ເຫັນບໍ່? ຫຍັບມັນກໍບໍ່ໄປຈັ່ງຊີ້ນະ. ສັງເກດເບິ່ງເວລາເຮົາຫຍັບໄປ ລູກສອນມັນຈະມີເປັນຈັ່ງຊີ້ເນາະ, ມີໂຕສີແຈນ້ອຍຢູ່ກອງລູກສອນຫັ້ນເນາະ, ມັນຈະໄປບໍ່ໄດ້ເທື່ອ. ກໍຄືຕອນນີ້ຮູບພາບນີ້ ມັນຄ້າຍຄືເປັນຕົວອັກສອນເລີຍ, ໜຶ່ງຕົວອັກສອນປະມານນັ້ນ, ແລ້ວມັນຈະມາແທນທີ່ຂອງຕົວອັກສອນ. ສົມມຸດຕອນນີ້ເຮົາຂຽນວ່າ ກະຊວງແຮງງານ ສະຫວັດດີການ ແລະ ສັງຄົມ ແລ້ວກໍໂລໂກ້ຈັ່ງຊີ້ ຕົວນີ້ມາໃສ່ເລີຍ. ຄວາມໝາຍກໍຄືຕົວນີ້ເປັນຕົວອັກສອນຕົວໜຶ່ງມາແທນເລີຍ. ເມື່ອຕົວອັກສອນຕົວນີ້ໃຫຍ່ ມັນກໍເຮັດພວກນີ້ຍະລົງ, ເພາະຕອນນີ້ມັນຍັງບໍ່ແມ່ນຮູບເທື່ອ. ເຮົາກໍຕ້ອງຄລິກຂວາໃສ່ມັນເນາະ. ຕົວນີ້ແມ່ນວິທີທີ່ເຮົາຈະປັບຄ່າເນາະ, ຄລິກຂວາ ແລ້ວກໍມາເລືອກ Wrap Text ແລ້ວກໍມາເລືອກ In for Object ເນາະ. ຕົວນີ້ຈະເປັນການເຊື່ອງ ກໍຄືມັນຈະກາຍເປັນຮູບ, ມັນຈະເຊື່ອງ ເຫັນບໍ່? ມັນຈະສາມາດຫຍັບໄດ້. ເຫັນບໍ່? ໂຕນີ້ສາມແຖວເມື່ອກີ້ຫັ້ນ ມັນກໍຈະຫຍັບມາຕິດກັນ, ເພາະເມື່ອກີ້ມັນຈະຢູ່ແຖວຈຸດນີ້ເນາະ, ຕໍ່ຈາກສະຫວັດດີການ ແລະ ສັງຄົມ ມັນຈະເປັນໂລໂກ້ເລີຍ. ແຕ່ຕອນນີ້ເຮົາໃສ່ In for Object ໃຫ້ມັນ, ມັນກໍຈະເຊື່ອງຈັ່ງຊີ້ໄດ້. ຫຼັງຈາກນັ້ນເຮົາກໍມາປັບຂະໜາດໄດ້ບັດນີ້ນະ. ເມື່ອກີ້ເຮົາຈະຍ້າຍບໍ່ໄດ້ ແລ້ວກໍປັບບໍ່ໄດ້ເນາະ, ດຽວນີ້ເຮົາຍ້າຍໄດ້ ປັບໄດ້. ທີ່ປັບກໍຄືເຮົາສາມາດເລືອກ ສາມາດລາກເມົາເນາະ ມາໃສ່ຢູ່ແຈເບື້ອງໃດກໍໄດ້ເນາະ. ສັງເກດເບິ່ງແຕ່ລະມຸມນີ້ເນາະ, ແຈໃດກໍໄດ້ ແລ້ວກໍປັບມັນລົງ. ນີ້ກໍຈະມາໃສ່ແຈນີ້. ເວລາຈະປັບຢາກໃຫ້ມັນງາມ ແລ້ວກໍໄດ້ຮູບຊົງຕົວເກົ່ານະ ໃຫ້ກົດຊີບຄ້າງໄວ້ໃນຄີບອດເນາະ, ກົດຊີບຄ້າງເນາະ ເຫັນບໍ່? ແລ້ວເຮົາກໍຫຍັບລົງມາ. ຄືເກົ່າ, ກົດຊິບຄ້າງເນາະ. ເຫັນບໍ່? ຮູບຊົງມັນຍັງຄືເກົ່າ. ສົມມຸດຕົວຢ່າງບໍ່ກົດຊິບເນາະ ແລ້ວເຮົາກໍຫຍັບໄປເລີຍ. ໂອ້ ໄດ້ຄືກັນເນາະ, 2013 ໄດ້ຄືກັນ. ຕອນນັ້ນໃສ່ 2010 ມັນຄືບໍ່ໄດ້ເນາະ. ກໍມີແຕ່ກົດຕົວນີ້ລົງມາ ລາກລົງຕາມຄວາມຕ້ອງການຂອງເຮົາ, ກໍຈັບມາແທກໃສ່ເບິ່ງ ໃຫ້ມັນເໝາະສົມຕາມຄວາມຕ້ອງການຂອງເຮົາ. ເຮົາກໍປັບເອົາ. ຂະຫຍາຍຂຶ້ນ. ເນາະ ກໍປະມານນີ້. ໂອເຄ ແລ້ວຈະມາເບິ່ງຕົວທີສອງ ຄືເຮົາຈະເອົາຮູບແອັດເຊັດມາໄວ້ນີ້ເນາະ, ມາໄວ້ຈຸດນີ້ ປະໄວ້. ກໍຄືເຮົາຈະເອົາຮູບມາໃສ່ຈຸດໃດ ເຮົາຕ້ອງຄລິກໃສ່ຈຸດນັ້ນກ່ອນເນາະ. ຕອນນີ້ເຮົາຈະໄວ້ຂົງເຂດນີ້ ເຮົາຄລິກໃສ່ຈຸດໃດກໍໄດ້ໃນຂົງເຂດນີ້ເນາະ. ເຮົາຈະເຫັນເບິ່ງຕົວກະພິບມັນນີ້ຢູ່ໃນນີ້ຄືເກົ່າ. ເຂົ້າໄປທີ່ອິນເສີດ ແລ້ວກໍເລືອກພິກເຈີ. ເພາະຕົວເມື່ອກີ້ເຮົາໄປເລືອກຢູ່ເດັສທັອບແລ້ວ ມັນກໍຈະຄ້າງໃຫ້ເຮົາເລີຍເນາະ. ຄັນເຮົາເລືອກຕົວຮູບຕອນໃດລ່າສຸດ ມັນຈະຢູ່ຕອນນັ້ນເລີຍ. ເຮົາກໍເລືອກຕົວນີ້ເລີຍ ແອັດເຊັດນີ້ມາ ແອັດເຊັດ 2019 ເນາະ. ສັງເກດຮູບຕົວນີ້ມັນຂະໜາດແຮງນ້ອຍເລີຍເນາະ. ເຫັນບໍ່? ເຮົາຈະຍ້າຍໄປບໍ່ໄດ້. ຄັນເຮົາຍ້າຍຂຶ້ນໄປເທິງນີ້ ໜັງສືມັນຈະແຕກຈັ່ງຊີ້. ຕ້ອງໄດ້ຍ້າຍລົງຈັ່ງຊີ້ ເຫັນບໍ່? ເຮົາກໍຕ້ອງໃຊ້ຄືເກົ່າ ຄລິກຂວາ Info of Text ຄລິກຂວາ ເຂົ້າ Wrap Text ກ່ອນ ແລ້ວກໍມາເລືອກ Info of Text. ໂອເຄ ເຫັນບໍ່? ເວລາເຮົາຈັບມາເຕັງມັນໄດ້ແລ້ວບັດນີ້ ມັນຈະບໍ່ເຮັດໃຫ້ຕົວໜັງສືແຕກຄືເມື່ອກີ້. ແລ້ວຮູບຕົວນີ້ມັນນ້ອຍ ເຮົາກໍຕ້ອງມາປັບໃຫ້ມັນໃຫຍ່ຄືເກົ່າ, ຄລິກລາກອອກຕາມຄວາມຕ້ອງການ ໄດ້ປະມານໃດເຮົາກໍມາເລືອກເອົາເນາະ ປະມານນີ້ເນາະ. ໂອເຄ ກໍຄືວ່າການໃສ່ຮູບເນາະ ປະມານນີ້ແຫຼະ ກໍບໍ່ໄດ້ມີຫຍັງຫຼາຍໄປກວ່ານີ້ ຂຶ້ນກັບແຕ່ລະຄົນປະຍຸກໃຊ້. ເນາະ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມພວກເຮົາເດີ ເພາະວ່າຈະມີການອັບຄລິບລົງຕະຫຼອດ. ຖ້າບໍ່ໄດ້ກົດຕິດຕາມ ແລ້ວຈະພາດການຮຽນການສອນນຳພວກເຮົາເດີ.